ພ້ອມລຸຍເລີຍ. ຫ້ອງນອນນີ້ເຮັດຈັກຫ້ອງກໍລຸງ? ສອງ. ໂທ້ ພີ່ນ້ອງເອີຍເນາະ ໂອ້ ມາແລ້ວບາດນີ້ເນາະ ບລັອກ ວ່າຊິແມ່ນຂອງໃຜ ຄືຊິແມ່ນຂອງລຸງຫຼ້າເນາະ ພີ່ນ້ອງເນາະ ຕາມເບິ່ງນີ້ເນາະ. ກ່ອນອື່ນກໍຕ້ອງກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍເນາະ ວ່າຢູ່ທາງຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງຢູທູບ ບ່າວຊົງ ລູກເຂີຍຫຼ້າ V2 ເຊັ່ນເກົ່າເຊັ່ນເຄີຍ ເຊັ່ນເກົ່າເຊັ່ນເດີມເນາະ ພີ່ນ້ອງເນາະ. ໂທ້ ໂອ້ ລ້ຽວໄປ ມີທັງໂຖສະໂຄກ ສີ ແລະກະປູນ ແລະກະເຫຼັກເນາະ ພີ່ນ້ອງເນາະ. ກໍຄືວ່າທາງເຮືອນຊານຂອງລຸງຫຼ້າກໍພ້ອມລຸຍຄືກັນ ບໍ່ແພ້ທາງເຮືອນລຸງຖ້ວຍທອງເນາະ ພີ່ນ້ອງເນາະ. ລ້ຽວມາທາງພີ້ກໍພີ້ ກຳລັງລຸຍຢູ່. ສະບາຍດີເດີ. ສະບາຍດີ. ໂທ້ ເນາະ ພີ່ນ້ອງເນາະ ມາທາງນີ້ກະຫຼາຍເຕີບ ພີ່ນ້ອງເອີຍ ບໍ່ໄດ້ຖ່າຍຄລິບເບິດມື້ເລີຍມື້ນີ້ ພີ່ນ້ອງເອີຍເນາະ. ຄານີ້ແຫຼະ ລຸຍວຽກລຸຍງານ ຈົນຮອດບໍ່ມີເວລາຈັບກ້ອງ ພີ່ນ້ອງເອີຍ. ມີແຕ່ວ່າພາກັນລຸຍ ຕັ້ງກົບຕອນເຊົ້າ ແລ້ວກະພາກັນກໍ່ເລີຍເນາະ. ກໍໄດ້ຫຼາຍເຕີບຢູ່ມື້ນີ້ ຖືວ່າໄວເນາະ ພີ່ນ້ອງເນາະ. ເປັນຈັ່ງໃດກໍລໍເບິ່ງລໍຊົມນຳກັນນັ້ນແຫຼະເນາະ ພີ່ນ້ອງເນາະ. ຫາກະພັກມື້ກີ້ນີ້ ທາງເຮົາກະກິນນ້ຳ ແລ້ວກະພໍດີມາຈັບກ້ອງໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມນຳກັນເລີຍ ວ່າເປັນຈັ່ງໃດເນາະ. ທາງເຮືອນຊານກໍບໍ່ໄດ້ອັບເດດກໍຫຼາຍມື້ເຕີບ ພີ່ນ້ອງເອີຍ. ທາງເຮືອນລຸງຖ້ວຍ ຫຼືວ່າເຮືອນລຸງຫຼ້າກໍເນາະ ກໍດົນພໍສົມຄວນແລ້ວທີ່ເຮົາບໍ່ໄດ້ຖ່າຍ. ເຮົາຖ່າຍກໍມີແຕ່ວ່າເຮືອນນ້ອງຈ້ອຍ ເຮືອນນ້ອງໝາຍ ເຮືອນນ້ອງດາວ ພີ່ນ້ອງເອີຍເນາະ. ເພາະວ່າງົບ ຫຼືວ່າການສ້າງສັນກໍຫາກໍເຂົ້າມາ ພີ່ນ້ອງເອີຍ ຫາກໍມີງົບເຂົ້າມາ ກໍພາກັນລຸຍເລີຍ. ໄປ ພີ່ນ້ອງ ໄປເບິ່ງທາງເພິ່ນເອົາດິນບລັອກລົງກ່ອນຈັກໜ້ອຍ. ຮອດໂຕ ຫຼາຍແທ້. ຈັກຮ້ອຍເດ້ເບິດນີ້ນະ ຮູ້ຢູ່ບໍ່? 700. ຮະ? 700. 700. ໂດຍ ອໍ ເຄິ່ງພັນ ກາຍເຄິ່ງພັນ. ໂຕ ພ້ອມລຸຍເລີຍ. ແດດແຮງອີ່ຫຼີເນາະ ແດດປຶກໂປລ. ເປັນຄົນງານນຳເພິ່ນແລ້ວບໍ່ເຈົ້າກະ? ຊ່ອຍເພິ່ນເນາະ. ຫອບເຕີບຢູ່ດອກ ເພື່ອເບິດນີ້ກະແດດແຮງປານນີ້. 700 ພີ່ນ້ອງເອີຍເນາະ ຈັກວ່າໜ້າຊິພໍບໍ່ ຫຼືວ່າຊິເຫຼືອຈັ່ງໃດ ກໍລໍເບິ່ງນຳກັນ. ບາດກະເຮົາລຸຍ. ສີກໍມາມື້ນີ້ບໍ່ລຸງ? ສີຮອງພື້ນບໍ່? ສີຮອງພື້ນເນາະພີ່ນ້ອງເນາະ. ສີຮອງພື້ນ ແລ້ວກໍໂຖຊັກໂຄກ. ອອກກຳລັງກາຍ ອອກກຳລັງກາຍ ເອົາກ້າມແຂນບໍ່? ຫາກະແຕກໜຶ່ງ ແຕກແຂນໜຶ່ງໄງ ແຕກແຂນສອງໜຶ່ງ ບໍ່ໜີບບໍ່. ເບິ່ງປະເທດປຶບປັບປຶບປັບເນາະ. ດຽວໄປຫາທາງລຸງຖ້ວຍຕໍ່ກ່ອນຈັກໜ້ອຍ ຄືເຫັນອີ່ຫຍັງກໍ່ປຽວຢູ່ທາງໜ້າ. ຍັງບໍ່ແລ້ວຢູ່ບໍ່ທາງນີ້? ປູນກໍເບິດແລ້ວ. ກໍ່ໃຫ້ປູນເບິດແລ້ວຊິພັກ. ໂດຍ. ບໍ່ໄຫວແລ້ວທາງນັ້ນ ໂທລະສັບຂ້ອຍຢູ່ບໍ່ໄຫວ ຮ້ອນແດດ ມາທາງນີ້ກ່ອນ. ເລີ່ມກໍ່ຈັກມື້ແລ້ວນີ້ລຸງ? ຫາກໍໄດ້ສອງມື້ ສອງມື້ສາມມື້. ຫາກໍສອງມື້ສາມມື້ ສາມມື້. ໂດຍ ສາມມື້. ເພາະວ່າບໍ່ຄ່ອຍມີເວລາປານໃດ. ຄືວ່າຫັ້ນແຫຼະເນາະ ງານດອງຫຼາຍ. ຫາກໍກໍ່ໄດ້ປົກກະຕິມື້ນີ້ແຫຼະ. ແມ່ນ ຫາກໍລຸຍມື້ນີ້ພີ່ນ້ອງເອີຍ. ທາງບ່າວຊົງເອງກໍຫາກໍມາລຸຍນຳມື້ນີ້ ມື້ວານນີ້ກໍໜ້ອຍໜຶ່ງ ເພາະວ່າມີແຕ່ງານແກ້ວງານດອງ ສ່ວນຫຼາຍແຕ່ຖືກແຕ່ເປັນເຂີຍເພິ່ນ ບໍ່ໄດ້ຢູ່ບໍ່ໄດ້ນອນ. ຈັກໜ້ອຍກໍແຈກອີ່ຫຍັງ ພໍ່ເຖົ້າສຸນທອນອີກ ນີ້ກໍເປັນເຂີຍເພິ່ນອີກພີ່ນ້ອງເອີຍ. ພັນລະຍາ ບໍ່ແມ່ນ ຜົວສາວແຕງອ່ອນ ນັ້ນແຫຼະເນາະພີ່ນ້ອງເນາະ. ຈັກມື້ໃດ ພ້ອມກັນກັບຂຶ້ນເຮືອນນ້ອງຈ້ອຍເລີຍບໍ່ລຸງ? ໂດຍ. ຄືວ່າ ວ່າຊີ້ແຫຼະ. ອັນນັ້ນພ້ອມກັນນັ້ນແຫຼະ. ມື້ດຽວກັນ ພີ່ນ້ອງເອີຍ. ກໍໄດ້ໄປເປັນເຂີຍເພິ່ນອີກ ທາງບ່າວຊົງກໍໄດ້ ບໍ່ໄດ້ຢູ່ຊ່ອຍງານເຂົາລຸງອີກ ປະມານໄປເປັນເຂີຍເພິ່ນກໍສອງມື້ຫຼືສາມມື້ ກະວິດດອກ ພີ່ນ້ອງເອີຍ. ບາດນີ້ກະຊິຫ່າງໆແດ່ ກະຊິໄດ້ມາເຮັດວຽກເຮັດງານນຳເຂົາລຸງອີກຄືເກົ່າ. ມື້ໃດບໍ່ເຫັນກໍຄືວ່າແຫຼະ ມີວຽກພີ່ນ້ອງເອີຍ. ຄັນເຮົາບໍ່ມີວຽກຈຳໜ້ອຍ. ຫຼຽວໄປທາງພຸ້ນກະຍັງພາກັນໂຈມລຸງທວນທັນ ທວນທັນຢູ່. ກະດີໃຈນຳລຸງເພິ່ນ ທາງນັ້ນກະພີ່ນ້ອງເອີຍ ທາງລຸງທາງນີ້ກະໄດ້ ທາງລຸງທາງນັ້ນກະໄດ້ ສອງຄົນພ້ອມກັນເລີຍ ມາຊຸດໃຫຍ່. ບາດນີ້ລໍເບິ່ງວ່າຊິເອົາທາງໃດກ່ອນ ຊິເອົາທາງພຸ້ນກ່ອນ ຫຼືຊິເອົາທາງພີ້ກ່ອນເນາະ ພີ່ນ້ອງເນາະ. ວ່າຊິເອົາທາງເຮືອນລຸງຫຼ້າກ່ອນບໍ່ ຫຼືຊິເອົາທາງເຮືອນລຸງຖວຍມັນກໍ່ໃຫ້ມັນແລ້ວກ່ອນບໍ່ ຫຼືວ່າຈັ່ງໃດ. ອັນນີ້ກະລໍທາງພໍ່ເພິ່ນມາພຸ້ນແຫຼະ ວ່າເພິ່ນຊິເອົາຈັ່ງໃດກ່ອນ. ຫ້ອງນອນນີ້ເຮັດຈັກຫ້ອງກໍລຸງ? ສອງ. ສອງຫ້ອງ. ເອົາທາງໃດກັບທາງໃດ? ອາດຊິເປັນຫ້ອງນີ້ກັບຕົວນັ້ນ. ເຊິ່ງກັນເລີຍ. ໂດຍ. ສອງຫ້ອງພີ່ນ້ອງເອີຍເນາະ. ໂຊນນັ້ນອາດຊິເປັນຫ້ອງໂຖງເລີຍ. ໂດຍ. ເອົາຄ້າຍໆໂບດດຽວກັບເຮືອນລຸງຫຼ້າເລີຍເນາະ. ແມ່ນ. ເວລາເປັນມີວຽກມີງານຫຍັງຈຶ່ງສະບາຍ. ໂບດດຽວເລີຍພີ່ນ້ອງເອີຍ. ຜິດແຕ່ວ່າທາງຂຶ້ນເພິ່ນຊິຢູ່ທາງເໜືອ ຜິດທາງຂຶ້ນໜ້ອຍໜຶ່ງ. ນີ້ທາງຢູ່ໃນ ຕົວໃນນີ້ບໍ່ໄດ້ຂັ້ນບໍ່ ຫຼືວ່າຈັ່ງໃດ? ຕົວໃດ? ຕົວນັ້ນ ນີ້ນະ. ແມ່ນ. ຂອງລຸງຫຼ້າເຂົ້າໂຊນນັ້ນເນາະ. ແມ່ນ. ກົດຕັ້ງພີ້ ຂອງລຸງຫຼ້າລະຊິເຂົ້າໂຊນທາງໃນພີ່ນ້ອງ ຂອງລຸງຖວຍ ຂອງລຸງຖວຍເພິ່ນລະຊິເຂົ້າໂຊນທາງໃນ ນີ້ຊິເຂົ້າຈຸດນີ້ ຫ້ອງນອນ ເຂົ້ານີ້ພີ່ນ້ອງເອີຍ. ປະຕູໃຫຍ່ລະຊິຢູ່ໂຊນນັ້ນ ຍ່າງເຂົ້າມາປະຕູໃຫຍ່ລະມັນມີຫ້ອງນອນອີກຫ້ອງໜຶ່ງຢູ່ນີ້ ແລ້ວກະມານີ້ອີກຫ້ອງໜຶ່ງ ເປັນສອງຫ້ອງ ຊິແຕກຕ່າງກັນໜ້ອຍໜຶ່ງ ຊິແຕກຕ່າງກັນບ່ອນເຂົ້າຫ້ອງນອນ ແລ້ວກະບັນໄດທາງຂຶ້ນ. ຈັ່ງໃດນ້ອຍ ຊິແລ້ວລະບໍ່? ແລ້ວປ້າໄດ້ໄດ້ ບໍ່ ຂຶ້ນໄປຊ່ອຍແລ້ວບໍ່? ສະບາຍດີເນາະ. ໂຕ ເອົາຄັກໆເດີ ບ່າວຈິດເດີ ຈະໄປທັບມືເຈົ້າຂອງໄດ໋. ບໍ່ຄືເພິ່ນໄດ໋ ເພິ່ນແລເຮັດຕະຫຼອດ. ເມືອກໍໃຫ້ ເມືອກໍໃຫ້ອັນນ່າ ຜູ້ສາວອັນນ່ານັ້ນ ຜູ້ສາວທາງໃດເດ້? ເອື້ອຍມີນາໄດ້ຍິນແລ້ວກໍບໍ່ແຮງລະເຈົ້າຫັ້ນ. ບໍ່ ຢ້ານວ່າ ເວົ້າລັດກ່ອນເລີຍ ເຂົາເວົ້າຜູ້ສາວເນາະ. ຄົງໄປທ້ວງບໍ່? ຫັ້ນ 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 ເຕະຕີນເຈົ້າຂອງເດີ. ເນາະ ພີ່ນ້ອງເອີຍເນາະ ກໍຊິປະມານນີ້ເດີ ຄລິບນີ້ກໍເນາະ ຖ້າຜິດພາດບ່ອນໃດກໍຕ້ອງຂໍໂທດຂໍອະໄພນຳແມ່ໆ FC ເບິດສູ່ຜູ້ສູ່ຄົນນັ້ນແຫຼະເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ຖ້າເວົ້າຜິດພາດກໍຕ້ອງຂໍໂທດນຳ ອີກເທື່ອພີ່ນ້ອງເອີຍເນາະ. ພີ່ນ້ອງເອີຍ ສຳລັບຄລິບນີ້ກໍຊິຂໍກ່າວຄຳວ່າສະບາຍດີ ສະບາຍດີ ຈົບລົງຢູ່ນີ້ເລີຍພີ່ນ້ອງເອີຍເນາະ.